ໜ້າທີ່ຍຶດອາຍັດສິນຄ້າ ແລະ ປັບໃໝ ຍ້ອນວາງຂາຍເຄື່ອງຜິດລະບຽບ ແລະ ເຮັດໃຫ້ການສັນຈອນຕິດຂັດ. ຂ່າວສານເມືອງໄຊທານີລາຍງານວ່າ ຕອນບ່າຍວັນທີ 4 ມິຖຸນາ 2026 ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງໄຊທານີ ນະຄອນຫຼວງວຽງຈັນ ສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບກຸ່ມສີວິໄລ ແລະ ກຸ່ມດົງໂດກ ລົງຍຶດອາຍັດສິນຄ້າຂອງຊາວຄ້າຂາຍ ທີ່ບໍ່ປະຕິບັດຕາມບົດບັນທຶກຂອງຄະນະກຳມະການ ທີ່ວາງເຄື່ອງຂາຍຊະຊາຍຕາມແຄມທາງ ຢູ່ຂ້າງຄະນະປ່າໄມ້ ແລະ ເສັ້ນທາງບ້ານນາທົ່ມຫາບ້ານຫ້ວຍເຕີຍ. ເຊິ່ງຜ່ານມາແມ່ນໄດ້ເຮັດບົດບັນທຶກໃຫ້ຢຸດເຊົາຫຼາຍຄັ້ງ ແລະ ເຄີຍໄດ້ຍຶດສິນຄ້າ ແລະ ປັບໃໝມາກ່ອນແລ້ວ, ແຕ່ຍັງບໍ່ເຂັດຫຼາບ. ການປະຕິບັດໜ້າທີ່ຂອງຄະນະກຳມະການ ແມ່ນຍຶດເອົາສິນຄ້າຈຳນວນໜຶ່ງ ແລ້ວເຊີນເອົາເຈົ້າຂອງສິນຄ້າຂຶ້ນມາເຮັດບົດບັນທຶກປັບໃໝຕາມລະບຽບການ ແລ້ວສົ່ງສິນຄ້າຄືນໃຫ້ເຈົ້າຂອງ. ການຂາຍເຄື່ອງແຄມທາງແບບນີ້ແມ່ນຜິດລະບຽບກົດໝາຍ, ເຮັດໃຫ້ການສັນຈອນຕິດຂັດ ແລະ ສ່ຽງກໍ່ໃຫ້ເກີດອຸບັດຕິເຫດ.